ບາງຫຼາຍອີ່ຫຼີທຸກຄົນເອີຍ ບາງຮະ ມັນຢູ່ໃນຕົ້ນໄຮນີ້ ມັນກິນໝາກໄຮຫັ້ນນະ ມັນຫວ່ານໃສ່ເຮົານີ້ ໂອ້ຍ ພູລົງອື ອື ອື ທຸກຄົນ ໄດ້ຍິນບໍ່ສຽງທຸກຄົນ? ນົກກະແຕສຳມາໂພດໂພແທ້ທຸກຄົນ ມີນົກກະແຕກະຮອກ ປໍໂທ້ ມາກິນໝາກໄຮ. ທ່ານມອງເຮັດບ່ອນຕາກປາ ໂອ້ ຄັກອີ່ຫຼີ ທາງທີມງານເຮັດບ່ອນໃສ່ບ່ວງນີ້ ໂອ້ ທາງທ່ານມອງເພິ່ນເຮັດຄັກນະທຸກຄົນ ແໜ້ນເລີຍບາດນີ້ ດີກວ່າໄວ້ລຸ່ມ ໄວ້ລຸ່ມນີ້ຍະຂີ້ດິນຊາຍນຳ. ທາງນັ້ນບ່ອນຕາກປູຕາກປານະ ທາງນີ້ບ່ອນໄວ້ສິ່ງຂອງ. ເອົາ ສະບາຍດີທຸກຄົນ ສະບາຍດີຍາມຄ່ຳໆນະ. ຕອນນີ້ເຮົາອອກໄຕ່ຕາທຸກຄົນ ເຮົາຢູ່ຄົນດຽວ ຫ່າງຈາກໝູ່ນີ້ 2 ຫຼັກນະທຸກຄົນ ຫຼືວ່າ 2 ກິໂລນະ. ບ່າວສັນຍາຢູ່ຄົນດຽວໃນຕົ້ນໝາກໄຮ ຕົ້ນໝາກໄຮນີ້ມັນສຸກນະທຸກຄົນ ລໍລຸ້ນນຳກັນ ແມງເທິງ ແລ້ວກະອັນໂຕຮອນໂຕເໝັ້ນທຸກຄົນ ບາງທີກະບັກເວີຈະເຂົ້າມານະ. ໄປ ລໍລຸ້ນລໍຮັບຊົມນຳກັນ ວ່າຊິເປັນແບບໃດໃນຄ່ຳຄືນນີ້ທຸກຄົນ ຊິໝານຫຼືບໍ່ໝານນະ. ແຈ້ງແລ້ວທຸກຄົນ ບາດນີ້ບໍ່ມີວີ່ແວວຫຍັງເລີຍນະທຸກຄົນ ແຕ່ວ່າໜູຫວາຍນີ້ກັບອັນບາງທຸກຄົນ ບາງນີ້ ໂອ້ໂທ້ ຫຼາຍເລີຍທຸກຄົນນີ້ ຕົ້ນໝາກໄຮນີ້ ໂອ້ ເທິງ ໂອ້ ມີແຕ່ບາງນະ ບ່າວສັນຍາເຍືອງເບິ່ງຄືນຫາ ຫຼາຍເລີຍ ມັນມາກິນໝາກໄຮທຸກຄົນ. ແຕ່ວ່າເຮົາບໍ່ທັບນະ ບາງຫຼາຍອີ່ຫຼີທຸກຄົນເອີຍ ບາງຮະ ມັນຢູ່ໃນຕົ້ນໄຮນີ້ ມັນກິນໝາກໄຮຫັ້ນນະ ມັນຫວ່ານໃສ່ເຮົານີ້ ໂອ້ຍ ພູລົງອື ອື ອື ທຸກຄົນ ມີຮອດບາງຫຼວນະ ບາງຫຼວກະມີ ໄດ້ຍິນສຽງມັນບິນມາວຸບ ແຕ່ວ່າທາງເຮົາບໍ່ທັບນະ. ເປັນຫຍັງຈັ່ງວ່າບໍ່ທັບ? ເຮົາຫັ້ນດັກບັກເວີທຸກຄົນ ເພາະວ່າເຮົາຄິດວ່າບັກເວີຫັ້ນຊິມາກິນໝາກໄຮນີ້ ແຕ່ສຸດທ້າຍມັນກະບໍ່ເປັນຄືຄິດທຸກຄົນ ເລີຍວ່າບໍ່ໄດ້ທັບຫຍັງເລີຍນະມື້ນີ້ ກະດີຄືກັນ ເຮົາຈັ່ງບໍ່ໄດ້ທັບຫຍັງກະດີຄືກັນຫັ້ນນະທຸກຄົນ ເພາະວ່າຄັນເຮົາທັບບາງນີ້ ມັນຊິໝົນນະ ຄັນວ່າບາງຫຼວນີ້ ພໍໄດ້ຢູ່ ພໍໄດ້ເຫັນໂຕຢູ່ ຄັນບາງໜ້ອຍນີ້ຄືໝົນໝົດເລີຍນະ ກະເລີຍວ່າ ເອົ້າ ບໍ່ທັບມັນວ່າ. ແຕ່ວ່າໜູຫວາຍນີ້ ໂອ້ ໂພດໂພທຸກຄົນ ໜູຫວາຍ ໜູຫວາຍ ໜູທ້ອງຂາວ ຄືຫຼາຍອີ່ຫຼີນະ ຫຼາຍອີ່ຫຼີເລີຍ. ແຕ່ວ່າບັກເວີຫັ້ນ ເປັນຫຍັງຈັ່ງວ່າເຮົາຖ້າທັບບັກເວີທຸກຄົນ ກະຄືເວລາໜູຫວາຍເຂົ້າມາ ຫຼືວ່າອັນມີສັດນ້ອຍໃຫຍ່ເຂົ້າມາ ແລ້ວກະມີສັດກິນຢູ່ເທິງ ແຕ່ວ່າສຽງມັນຍ່າງນີ້ນະ ລອບໆເຮົານີ້ມີນະ ສຽງມັນຍ່າງຫະ ຫັກອັນໄມ້ກອກແກກ ກອກແກກ ຍ່າງອູ່ ອູ່ ອູ່ລອບ ຫຼືວ່າມັນໄດ້ຍິນກິ່ນເຮົາບໍ່ ຫຼືວ່າ ແຕ່ວ່າບ່າວສັນຍາຜູກສູງເຕີບນະນີ້ ຈາກໜ້າດິນຂຶ້ນມານີ້ປະມານ 3 ແມັດນະທຸກຄົນ. ໄດ້ຍິນບໍ່ສຽງທຸກຄົນ? ນົກກະແຕສຳມາໂພດໂພແທ້ທຸກຄົນ ມີນົກກະແຕກະຮອກ ປໍໂທ້ ມາກິນໝາກໄຮ. ນົກເປົ້າໄປແລ້ວ ນົກເປົ້າມັນຕື່ນບ່າວສັນຍາ ນົກເປົ້າມັນມາໝູ່ໄດ໋ນີ້ປະມານ 10 ປາຍ ຫຼືວ່າ 20 ນີ້ແຫຼະທຸກຄົນ. ປາດໂທ້ ນົກ ໂອ້ ຟັງສຽງທຸກຄົນ ຟັງສຽງໝາກຫຼົ່ນດູ ໂອ້ ໂອ້ ແຕ່ວ່າຕົ້ນໄຮຕົ້ນນີ້ຫັ້ນ ທີ່ມາກິນຫຼາຍກວ່າໝູ່ສັດຫັ້ນນະທຸກຄົນ ກະຄືລີງ ລີງຫຼາຍໆທຸກຄົນ ລີງ ມັນມາເປັນຝູງນີ້ ຝູງລະ 20 ແຕ່ວ່າທາງເຮົາບໍ່ໄດ້ທັບນະລີງ ເພາະວ່າລີງນີ້ມັນເປັນສັດແບບວ່າສະຫງວນແດ່ ສອງມາແລ້ວກະເພິ່ນກະບໍ່ໄດ້ສະຫງວນດອກ ແຕ່ວ່າເຮົາບໍ່ທັບນະ ມັນເປັນແບບຄົນທຸກຄົນ ເປັນຕາຢາກໄດ້ລູກມັນໄປລ້ຽງຄືຢູ່ ແຕ່ວ່າເຮົາບໍ່ຢາກກິນນະລີງ. ລີງຄືຫຼາຍ ຫຼາຍເລີຍນະທຸກຄົນ ມັນມານີ້. ທາງທີມງານເຮົາ ທີມງານຄົນຫາກິນນີ້ ຄັນວ່າລີງ ເຂົາເຈົ້າຈະບໍ່ທັບນະ. ລີງຫຼາຍຫຼາຍ ມັນມີຫຼາຍສາຍພັນນະທຸກຄົນ. ໂອ້ ໂພດວ່ານົກໜູ ມັນເປັນທຳມະຊາດນະແຖວນີ້ ຟັງສຽງກະໄດ້ທຸກຄົນ. ໂອ້ ໝາກໄຮຕົກ ກະຮອກກະແຕ ແລ້ວກະນົກເປົາ ນົກນ້ອຍ ນົກໃຫຍ່ ນົກຄອນດອກຄອນໂດກ ມີໝົດ ນົກເຫຼືອງ. ບ່າວສັນຍາຢາກຊູມໃຫ້ FC ເບິ່ງເດ້ ແຕ່ມັນຊູມບໍ່ໄດ້ ກ້ອງໂກໂປນະທຸກຄົນ. ແຈ້ງແລ້ວທຸກຄົນບາດນີ້ ແຕ່ເຮົາທັນໄດ້ລົງນະທຸກຄົນ. ເປັນຫຍັງຈັ່ງວ່າທັນໄດ້ລົງ? ເຮົາຢາກໃຫ້ມັນແຈ້ງກວ່ານີ້. ເຮົາບໍ່ຮູ້ເຮົາຊິຈື່ທາງເມືອຫຼືບໍ່ ເພາະວ່າຈາກນີ້ໄປຫາທັບທີ່ບ່ອນເຮົາມານີ້ນະທຸກຄົນ ຄື 2 ຫຼັກເລີຍນະ. ເຮົາເດີນປ່າມາຄືນນີ້ ເດີນມາຕອນ 6 ໂມງ ກໍຄືໄຕ່ຕາມາແຕ່ທັບເລີຍນະ. ທາງພານຕ້ອມເພິ່ນມາສົ່ງໃຫ້ ຫຼັງຈາກເພິ່ນມາສົ່ງຮອດຕົ້ນໝາກໄຮແລ້ວ ເພິ່ນກະໜີທຸກຄົນ. ເພິ່ນກະໄປສົ່ງບ່າວຫຼ້າຢູ່ຕົ້ນໝາກແຮນ ພານຮຽງກະຢູ່ຕົ້ນໝາກໄຮ. ແຕ່ວ່າຈາກນີ້ໄປຫາໝູ່ນີ້ກະປະມານ 2 ຫຼັກຄືກັນ. ຈາກນີ້ໄປຫາບ່າວຫຼ້ານີ້ຄື 3 ຫຼັກທຸກຄົນ. ແຮ່ງໄກໄປໄກໄປນະ ຈະບໍ່ໄດ້ຍິນສຽງກັນ ຕື່ນເຊົ້າມາແລ້ວຈະເມືອໃຜເມືອມັນນະ. ເວລານັ່ງຫ້າງທຸກຄົນ ກໍຄືບ່າວສັນຍາຊິເວົ້າສູ່ຟັງເນາະ ບາງ FC ກໍເຊື່ອ ບາງ FC ກໍບໍ່ເຊື່ອ. ພານທຸກຕົນທີ່ຂຶ້ນຕົ້ນໄມ້ແລ້ວ ຫຼືວ່າຜູກອູ່ຜູກເປ້ ຫຼືວ່ານັ່ງຫ້າງກໍແລ້ວແຕ່ ນັ່ງແບບບ່າວສັນຍານີ້ ເວລາເຮົາຢາກຖ່າຍເບົານີ້ຕ້ອງໄດ້ຖ່າຍໃສ່ກະຕຸກນະທຸກຄົນ ໄດ້ຖ່າຍໃສ່ກະຕຸກ. ເພາະສະນັ້ນແຫຼະ ຕ້ອງຖ່າຍໃສ່ໄມ້ໄຜ່. ຄືພານທຸກຕົນເພິ່ນຖືກັນວ່າ ຂຶ້ນຫ້າງແລ້ວຫ້າມລົງ ຄັນລົງແລ້ວຄືຕ້ອງແກ້ອູ່ລົງໄປເລີຍນະທຸກຄົນ ແບບບໍ່ກັບມາອີກ. ສອງມາບາດນີ້ ຄືເຮົາມີສັດເຂົ້າມາທຸກຄົນ ມີສັດນ້ອຍໃຫຍ່ກໍແລ້ວແຕ່ ສັດໃດທີ່ເຮົາໝາຍຕາວ່າຊິທັບ ຫຼືວ່າວ່າຊິຍິງນະ ໂຕໃດທີ່ເຮົາຍິງແລ້ວ ມັນຕາຍກັບໝ່ອງ ຫຼືວ່າບໍ່ຕາຍກັບໝ່ອງກໍແລ້ວແຕ່ທຸກຄົນ ຫ້າມລົງໄປຫາເດັດຂາດ. ພານທຸກຕົນນີ້ ພານໃໝ່ນີ້ ຍິງແລ້ວແລ້ວທຸກຄົນ ຢາກລົງເບິ່ງຜົນງານໂຕເອງ ຈະບໍ່ໃຫ້ເຮັດແນວນັ້ນເດັດຂາດນະ. ອັນນີ້ຄືນາຍພານເພິ່ນຖື. ທາງເຮົານີ້ຈະບໍ່ໄດ້ລົງງ່າຍນະທຸກຄົນ. ຄັນວ່າທັບຮອນໄດ້ ຫຼືວ່າທັບເໝັນໄດ້ ທັບບັກເວີກໍແລ້ວແຕ່ ຈະບໍ່ໄດ້ລົງ. ຄັນວ່າເຮົາປວດຖ່າຍ ຕ້ອງຖ່າຍໃສ່ຖົງຢາງນະທຸກຄົນ. ບອກໃຫ້ FC ຄັກໆເລີຍວ່າຕ້ອງຖ່າຍໃສ່ຖົງຢາງນະ ຄັນວ່າເຮົາປວດຖ່າຍ ເພາະວ່າມັນຜິດກົດຂອງປ່າທຸກຄົນ. ຄືເຮົາຂຶ້ນຕົ້ນໄມ້ແລ້ວ ຈະບໍ່ໄດ້ລົງໄປຖ່າຍນະ. ຜູ້ໃດທີ່ໄຕ່ຕາເດີນດິນນີ້ ສະດວກສະບາຍກວ່າຫຼາຍເທົ່າທຸກຄົນ ເພາະວ່າໂຕນັ້ນຫັ້ນມີກົດຢູ່ ກະກົດບໍ່ຫຼາຍ ເພາະວ່າເຮົາຖ່າຍໃນໃສກະຖ່າຍໄດ້ ເຮົາໄປເລື້ອຍໆນະ ໄປໄຕ່ຕາໄປເລື້ອຍໆ. ແຕ່ວ່າກົດທີ່ຂຶ້ນຕົ້ນໄມ້ນີ້ ຄືກົດທີ່ຫຼາຍຢ່າງເລີຍທຸກຄົນ ບໍ່ແມ່ນບາງຄົນວ່າເພີ້ເຈີ້ວ່າ ເບິ່ງລອນລະຫຼີບໍ່ ບ່າວສັນຍາ ບໍ່ແມ່ນເດີ ອັນນີ້ບໍ່ເປັນໃຜ ໃຜອາດຈະບໍ່ຮູ້ທຸກຄົນ. ໃນການນັ່ງຫ້າງ ຫຼືວ່າຢູ່ໃນກາງປ່າ ກາງເຂົາ ກາງດົງຜູ້ດຽວແບບນີ້ ມັນບໍ່ໄດ້ງ່າຍເລີຍນະ. ແບບກາງຄືນນີ້ມີແຕ່ສຽງມະແລງ ແລ້ວກະສຽງນົກ ສຽງມະແລງ ສຽງບ່າງ ສຽງສັດນ້ອຍໃຫຍ່ນານາຊະນິດນະ ຢູ່ແຖວລອບໆເຮົານີ້ ໂດຍທີ່ເຮົາຢູ່ຄົນດຽວນີ້ ໃຫ້ຄິດຊະວ່າເຮົາຊິເຮັດແບບໃດເພື່ອຄວາມປອດໄພຂອງເຮົານະທຸກຄົນ. ໃນການນັ່ງຫ້າງແບບນີ້ ຜູ້ໃດທີ່ບໍ່ໄດ້ມາສຳຜັດອາດຈະບໍ່ຮູ້ທຸກຄົນ ໃນການນັ່ງຫ້າງນີ້ນະ ຜູ້ໃດບໍ່ເຄີຍສຳຜັດອາດຈະບໍ່ຮູ້. ພານໃຫຍ່ໆ ພານແກ່ໆ ເພິ່ນອາດຈະຮູ້ດີວ່າກົດຂອງປ່າມັນເປັນຈັ່ງໃດທຸກຄົນ. ນີ້ແຫຼະ ບ່າວສັນຍາວ່າ ຄືບໍ່ໃຫ້ລົງໄປກາງຄ່ຳກາງຄືນ. ບາງທີກະມີໝູ່ມາຫາກະບໍ່ຕ້ອງລົງ ເພາະວ່າເຮົາກະຊັບກັບໝູ່ເຮົາທຸກຕົນວ່າ ຜູ້ໃດຂຶ້ນຕົ້ນໄມ້ໄດ້ແຫຼະ ໝູ່ຫ້າມມາຫຍຸ້ງເດັດຂາດ ບໍ່ໃຫ້ມີໃຜມາກວນ. ອີກຢ່າງໝູ່ເຮົາກະບໍ່ຕ້ອງມາ ໝູ່ເຮົາບໍ່ມາກວນຢູ່ແລ້ວ. ເປັນຫຍັງຈຶ່ງວ່າບໍ່ມາກວນ? ເວລາເຮົາຂຶ້ນຫ້າງປຶບນີ້ ຄັນໝູ່ເຮົາຍ່າງມານີ້ ສັດມັນຈະບໍ່ເຂົ້ານະທຸກຄົນ. ນັ້ນແຫຼະ ເຂົາເຈົ້າຈຶ່ງບໍ່ມາຫາເຮົາ. ເອົ້າ ບາດນີ້ເຮົາກະຊິໄດ້ເດີນທາງລົງກ່ອນນະທຸກຄົນ ເພາະວ່າອັນນີ້ມັນກະສາຍພໍສົມຄວນແຫຼະ. ດຽວນີ້ກະປະມານ 7 ໂມງແລ້ວນະ ແຕ່ບ່າວສັນຍາບໍ່ໄດ້ຖືໂທລະສັບ 6 ໂມງ 7 ໂມງແລ້ວນະ. ໂທລະສັບກະບໍ່ໄດ້ຖື ຜ້າກະບໍ່ໄດ້ຖືທຸກຄົນ. ຄັນຖືຜ້ານີ້ບ່າວສັນຍາຊິພັນລະນັ້ນເມືອ. ກະຄືຫຼາຍໂລດນະ ແຖວອັນພູແຫ່ງນີ້ ທີ່ບ່າວສັນຍາຍ່າງມາຄືນນີ້ ບ່າວສັນຍາເຫັນ. ບາງຄົນວ່າ ຊ່າງບ່າວສັນຍາຢາກພັນຫວາຍບໍ່? ບໍ່ແມ່ນທຸກຄົນ. ກົກຕ້າວ ມີແຕ່ກົກໃຫຍ່ໆ ສ່ຳແຂນສ່ຳແຂ້ງນີ້ມີໝົດທຸກຄົນເອີຍ. ຄືຫຼາຍເລີຍນະ ຕ້າວນີ້ ຍອມຮັບເລີຍ. ລົງມາແລ້ວທຸກຄົນ ເຮົາຊິໄດ້ເດີນທາງກ່ອນນະບາດນີ້ ເພື່ອຊິໄດ້ຮອດພັກນີ້ກະພໍແຮງທຸກຄົນ. ເຮົາບໍ່ຮູ້ວ່າທາງໃດເຮົາຊິເດີນ ແຕ່ວ່າເຮົາຊິຄ່ອຍພະຍາຍາມ ເຮົາມາແບບນັ້ນທຸກຄົນ ມາກ່ຽວແບບນັ້ນ ໄປ. ເມື່ອຍທຸກຄົນ ເມື່ອຍທຸກຄົນ ບໍ່ເຫັນທາງອອກນະ. ເຮົາບໍ່ຮູ້ວ່າເຮົາຊິຍ່າງອອກທາງໃດ. ມາທາງຜິດແຫຼະທຸກຄົນ. ນຳຮ່ອງຮອຍໄມ້ຫັກມາເລື້ອຍໆນະ ແຕ່ວ່າມັນເສຍ ບໍ່ຮູ້ວ່າເສຍໄປໄດ້ຈັ່ງໃດ. ຈັກເຮົາມາທາງລຸ່ມ ຈັກເຮົາມາທາງເທິງມື້ຄືນນີ້. ພໍ້ທາງລົງແລ້ວທຸກຄົນບາດນີ້. ເພື່ອຊິບຸປ່າອອກໄດ້ທຸກຄົນ ເປັນ 20-30 ນາທີ ເພື່ອເຮົາຊິຫາທາງໄດ້ຫັ້ນນະ. ໝົນປ່າມາເລື້ອຍໆ ເຂົາເຈົ້າຫາປາຫັ້ນນະ. ຊິຮອດທີ່ພັກໄດ້ຍັງອີກປະມານ 300 ແມັດ ເພື່ອຊິພໍ້ຫົນທາງເສັ້ນນີ້ພໍແຮງນະ ຄວາມເມື່ອຍ. ມັນບໍ່ເຂົ້າຊ້ຳ. ບໍ່ເຂົ້າບໍ່? ບໍ່ ບໍ່ເຫັນ ບໍ່ເຫັນຈັກໂຕ. ເອີ ຈັກແລ້ວທາງພານຮຽງ ຮອຍເຂົ້າຢູ່ບໍ່? ຮອຍເກົ່າບໍ່ເຫັນ ບໍ່ເຫັນເລີຍ. ອໍ ນົກຫຼາຍ ນົກຫັ້ນບໍ່ອຶດ. ຮະ? ນົກຫຼາຍອີ່ຫຼີ. ເອີ ນົກ ບໍ່ເຂົ້າເລີຍ. ກະແຕ ເຂົ້າບົກບໍ່? ບໍ່ ໝາກໄຮ. ຮະ? ຢູ່ໃນຕົ້ນໝາກໄຮ. ເອີ. ຫຼັງຈາກເຮົາມາຮອດແຄມ ທາງທີມງານກໍບໍ່ທັນໄດ້ມາເທື່ອນະທຸກຄົນ. ເຮົາກໍຊິໄດ້ເດີນທາງຕໍ່ນະ. ພຸ້ນແຫຼະ ເຮົາຊິມຸ່ງໜ້າເຂົ້າປ່າພຸ້ນແຫຼະທຸກຄົນ. ຈຸດປະສົງຂອງບ່າວສັນຍາຊິເຂົ້າໄປໃນຕອນນີ້ນະ ເຮົາຄິດວ່າຊິເຂົ້າໄປຫາສານ. ຫຼືວ່າເຂົ້າໄປຫາອັນຫວາຍແດ່ທຸກຄົນ ແລ້ວກະຕ້າວ. ໄປເບິ່ງນຳກັນທຸກຄົນວ່າຊິໄດ້ຫຼືບໍ່ໄດ້ເນາະ ເພາະວ່າຕ້າວນີ້ມັນກະຫາຍາກແດ່ນະທຸກຄົນ ໂຕໃຫຍ່ ນອກຈາກຜູ້ທີ່ຊຳນານບ່ອນຕ້າວຢູ່ຈັ່ງຊິໄດ້ຫຼາຍນະ. ຄືທາງເຮົານີ້ ເຮົາບໍ່ຮູ້ ເຮົາຊິຫາມົ້ວໄປເລີຍນະທຸກຄົນ. ໄປຮັບຊົມນຳກັນ. ເຮົາມາແບບນີ້ ເຮົາຕ້ອງໄດ້ສັງເກດເບິ່ງນະທຸກຄົນ ເຮົາສັງເກດເບິ່ງໃບ ແລະ ລຳຂອງມັນ ເພາະວ່າຊານນີ້ມັນກະເປັນຂອງຫາຍາກ ມັນກະວ່າແມ່ນນະ ນອກຈາກບ່ອນມັນຫຼາຍອີ່ຫຼີ. ເພາະສະນັ້ນແລ້ວ ເຮົາຕ້ອງເບິ່ງໃຫ້ມັນລະອຽດລະອອງທຸກຄົນ ວ່າຕົ້ນມັນຢູ່ໃສຢູ່ໃສຫັ້ນນະ. ມັນຈະມັກຢູ່ອັນຕາມສັນເຂົາໄປຊີ້ແຫຼະທຸກຄົນ ຫຼືວ່າຕີນພູນີ້ແຫຼະ. ແຕ່ວ່າເຮົາເຫັນແຕ່ຕົ້ນນ້ອຍມັນ ຕ້ອງເບິ່ງຕົ້ນໃຫຍ່ໆນະທຸກຄົນ. ໃນທີ່ສຸດເຮົາກໍພໍ້ແລ້ວຕົ້ນໜຶ່ງທຸກຄົນ. ບໍ່ໄດ້ພຸ້ນ ຢູ່ພຸ້ນ ຢູ່ທາງລິມນ້ຳ. ກຳລັງພໍ້ຕົ້ນໜຶ່ງນະ. ໂຕທີ່ເຮົາຫາມັນຈະເປັນຕົ້ນແບບນີ້ທຸກຄົນ ແບບນີ້ ລັກສະນະນີ້ນະ. ໃບ ເຮົາຕ້ອງສັງເກດເບິ່ງໃບມັນທຸກຄົນ ໃບມັນ. ນີ້ ຄືຫາຍາກເລີຍນະທຸກຄົນນີ້. ຕັດຜິດພາດທຸກຄົນກີ້ນີ້ ເພາະວ່າເຮົາບໍ່ເຄີຍຕັດມາກ່ອນນະ. ເຮົາຕັດສູງຖືກແຕ່ໂຕແຂງ ກໍເລີຍວ່າປອກກິນນະ. ບາດນີ້ຊິໄປຫາຕັດໃສ່ຖົງໄວ້ ພໍໄດ້ໄປກິນຢູ່ທັບ ບໍ່ຮູ້ວ່າຊິໄດ້ຫຼືບໍ່ນະ. ລີງກິນໝາກໄມ້ທຸກຄົນ ອໍ ຫຼາຍເລີຍ. ໄປເປັນຊຸມ ປະມານມີລະຫວ່າງ 17 18 ໂຕທຸກຄົນ ຍາວໆເລີຍຕາມຕົ້ນໄມ້. ໂອ້ ຢູ່ເທິງ ມັນກິນໝາກໄຮທີ່ບ່າວສັນຍານອນຄືນນີ້ຫັ້ນນະ. ປາດໂທ້ ມັນກິນໝາກໄຮນະທຸກຄົນ ມີແຕ່ລີງເລີຍນະ. ສັດນ້ອຍສັດໃຫຍ່ໃນກາງຄືນນີ້ອາດຈະຫຼາຍທຸກຄົນ. ອັນນີ້ຕົ້ນໄມ້ນະໂຕນີ້. ປາດໂທ້. ເມື່ອຍຫາແລ້ວທຸກຄົນ ບໍ່ຢາກເຫັນນະ. ບາດນີ້ເຮົາຊິໄດ້ກັບກ່ອນ ມັນບໍ່ຢາກເຫັນ ມັນມີແຕ່ຕົ້ນນ້ອຍເທົ່ານີ້. ຄັນຢູ່ເທິງຫັ້ນ ຢູ່ໄກອີ່ຫຼີຫັ້ນ ບ່າວສັນຍາບໍ່ຮູ້ຖິ່ນທຸກຄົນ ແລ້ວກໍບໍ່ຮູ້ທາງໄປທາງມາ. ຢູ່ເທິງພຸ້ນມີຫຼາຍນະ ມີແຕ່ລຳສ່ຳແຂນສ່ຳແຂນ. ແຖວນີ້ບໍ່ຢາກ ອັນນີ້ຈະເປັນກົກຕາວນະ. ຫາຫວາຍກໍບໍ່ພໍ້ທຸກຄົນ. ໂອ້ ແຂງເລີຍ. ໄດ້ພັນມອງຄືນນີ້ ເຫັນຫຍັງແດ່? ໂອ້ ຫຼາຍ. ຮະ? ຫຼາຍ. ຫຍັງ? ບັກຫຼັງນ້ຳ. ໝອບຢູ່ທັບ. ເອົ້າ ເຈົ້າບໍ່ໄດ້ໄປໃສບໍ່? ບໍ່. ເອົ້າ ໃສວ່າໄປນຳບຸນຮຽງ? ບໍ່ໄດ້ໄປ. ບໍ່ໄດ້ໄປ. ຕອນຂ້ອຍມາຄືບໍ່ເຫັນເຈົ້າ? ເຈົ້າມາທາງໃດ? ອ້າວ ບໍ່ເຫັນຂ້ອຍມາອີກແລ້ວ ຂ້ອຍຈົນກິນເຂົ້າ. ແຮະ ພວກຂ້ອຍໄປອັນນັ້ນເຮືອ. ອໍ ໄປຢາເຮືອກັບອີ່ພໍ່. ອໍ ຄິດວ່າເພິ່ນໄປດອກ ບໍ່ໄດ້ໄປຊັ້ນເນາະ. ມາຮອດທັບແລ້ວນະທຸກຄົນ. ບາດນີ້ເຮົາກໍຊິໄດ້ກິນເຂົ້າກິນນ້ຳ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາຊິໄປຫາໃສ່ມອງກັບພໍ່ເພິ່ນກ່ອນນະ. ຄັນບໍ່ຫາໄປຊັ້ນບໍ່ລອດທຸກຄົນ. ຊິໄປຫາຫວັງແຕ່ອັນສັດໃຫຍ່ບໍ່ໄດ້ໄດ໋. ພໍ່ໃຫຍ່ຈ່ອຍວ່າພັນດີແລ້ວ ພັນດີແລ້ວ ໄປສຸດໃດກໍບໍ່ເຄີຍເຫັນເລີຍນະທຸກຄົນ. ນີ້ ໄດ້ອັນດຽວນີ້ແຫຼະທຸກຄົນເອີຍ. ເຮົາກໍຊິເຜົາກິນ. ມັນໂດຍສະເພາະເລີຍ. ໄປຫາໃນໃສກໍບໍ່ພໍ້ ຫາໃນໃສກໍບໍ່ພໍ້ ເພິ່ນນີ້ກໍໄດ້ ຫາຫຍັງຫາຊາຍເດ້. ທ່ານມອງເຮັດບ່ອນຕາກປາ ໂອ້ ຄັກອີ່ຫຼີ. ທັງລຸ່ມພັດຄານໄມ້ໄຜ່ບານ ໂຕທາງເທິງພັດໄມ້ດີໆ. ແນວໃດເດ້ເນາະ ພັນມອງນີ້ເນາະ. ຄັກແລ້ວ ຄັກແລ້ວ. ມີແຕ່ເຮົາຊິໄປຫາປູປານານ້ຳກ່ອນນະ ບາດນີ້. ທາງທີມງານເຮັດບ່ອນໃສ່ບ່ວງນີ້ ໂອ້ ທາງພັນມອງເພິ່ນເຮັດຄັກນະທຸກຄົນ. ແໜ້ນເລີຍບາດນີ້ ດີກວ່າໄວ້ລຸ່ມ ໄວ້ລຸ່ມນີ້ຍະຂີ້ດິນຊາຍນຳ. ທາງນັ້ນບ່ອນຕາກປູຕາກປານະ ທາງນີ້ບ່ອນໄວ້ສິ່ງຂອງ. ທາງທີມງານເຮົາໄປຄັກແລ້ວທຸກຄົນ ບາດນີ້ ທັງບ່າວຫຼ້າ ບ່າວຮຽງ ພານທອງ ພານຕ້ອມ ຈົນບໍ່ຈັກມາ. ຕອນນີ້ກໍເລີ່ມຊິບ່າຍແລ້ວນະທຸກຄົນ ເລີ່ມຊິບ່າຍ. ເອົາ ທຸກຄົນ ສຳລັບວິດີໂອນີ້ ບ່າວສັນຍາກໍຊິໄດ້ພັກຜ່ອນກ່ອນນະ. ຈັ່ງໃດກໍຝາກໄປຕິດຕາມ EP ໜ້າ. ສຳລັບ EP ນີ້ຊິໂຈະໄວ້ພຽງເທົ່ານີ້ກ່ອນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.